ສະຫຼຸບແລ້ວ ອັນນີ້ນະບາດນີ້ ຊ່າງວຽກ ຊ່າງເດ້. ໂດຍ ບໍ່ແມ່ນຕີເປດ ຊ່າງປືດນັ້ນ. ໂດຍ ເອົາ ມື້ນັ້ນ ມື້ອັນຫາມເຈົ້າບໍ່ໄດ້ຢູ່ໄວ້ຊະ? ເອົ້າ ເຮົາກໍເຫັນແລ້ວເດ້ ເຮົາຮູດຜັກ. ບໍ່ ເຮົາບໍ່ເຫັນຮອຍນະ. ບໍ່ ລາວຫາມນາງລ້ານໂຄ້ງປານນີ້ເນາະ. ໂດຍ ຫາມໂຄ້ງກັບພີ່ ມື້ນັ້ນນະ ຫາມໂຄ້ງນັ້ນ ເພິ່ນຫາມແລ້ວເພິ່ນຢຽບໄປນີ້ ພີ່ນ້ອງ ເພິ່ນພາໄປນີ້ເດ້. ບັດນີ້ເພິ່ນບໍ່ເຫັນ. ໂອ້ ບາດ ເຂົາມາ ເຂົາຫາມຫຼັກລ້ານນັ້ນບໍ່? ຫາມອັນນັ້ນແລ້ວ ຄິດວ່າລາວໄປຂີ່. ເຮີ້ຍ. ແດດບາດນີ້ເນາະ ມື້ເຊົ້ານີ້ບົດໆ ພີ່ນ້ອງເອີຍ. ມາຕອນນີ້ເລີ່ມແດດອອກ ມີລົມຫ້ວຍໆ ແລ້ວພີ່ນ້ອງເອີຍເນາະ. ເອົາເນາະ ອາກາດດີພີ່ນ້ອງເອີຍ ເໝາະກັບການເລົາໄມ້ເລົາຕອກ ບໍ່ຕ້ອງເຮັດອັນນັ້ນເດ້ ບໍ່ຕ້ອງເຮັດໂຕມຸງເນາະ ສະບາຍເລີຍແຫຼະພີ່ນ້ອງເອີຍ. ເອົາ ຕອນນີ້ກໍຊ່າງເພິ່ນມາເລົາໄມ້ ແລ້ວກໍເຮັດໄປນຳພີ່ນ້ອງເນາະ. ແຕ່ວ່າເພິ່ນຊິເຮັດຂັ້ນຕອນໃດກ່ອນ ຫຼັງຈາກນີ້ເນາະ ຄືຊິແມ່ນປູແປ້ນນັ້ນແຫຼະພີ່ນ້ອງເນາະ. ປູແປ້ນແລ້ວກະຕີໄມ້ເຊັນບໍ່ ຫຼືວ່າຈັ່ງໃດ ຫຼືວ່າຂຶ້ນໂຄງຫຼັງຄາກ່ອນບໍ່ ຫຼືຈັ່ງໃດເນາະ ເບິ່ງນຳກັນເນາະ. ເອົາ ພີ່ນ້ອງເອີຍ ສະບາຍດີເດີເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ອາກາດດີມື້ນີ້. ເອົາ ດຽວຈັ່ງໃດກະເອົາເຕັມຮ້ອຍໃຫ້ຊ່າງເພິ່ນເຕີມພະລັງກ່ອນພີ່ນ້ອງເອີຍເນາະ. ມື້ເຊົ້ານີ້ມາບໍ່ທັນເພິ່ນ ພັກທ່ຽງກ່ອນເນາະ. ບໍ່ຮູ້ວ່າເພິ່ນເຕີມໄດ້ຈັກຮ້ອຍແລ້ວ ມື້ນີ້ຈະວ່າເຕີມຫຼາຍຮ້ອຍຢູ່ຈັກເນາະ. ເຕີມຢ່າງດຽວເດ້ພີ່ນ້ອງ ເຕີມມື້ໜຶ່ງ 200-300 ນອນບໍ່ຫຼັບເດ້ເນາະ ເຕີມຫຼາຍ. ໃຜເວົ້າຫຍັງກໍບໍ່ຄ່ອຍໄດ້ຍິນພີ່ນ້ອງ ສຽງກົບເດ້ດັງແອດແອດບັກດັງໆ ຍັງໄດ້ຍິນແບບວ່າຄືຢູ່ໃນຖ້ຳໃນຮູນີ້. ໂອ້ຍເນາະ ຍາກເລີຍພີ່ນ້ອງ ຄັນຫູດັບ. ໄປຈ້ະພີ່ນ້ອງເນາະ ຈັ່ງໃດກໍໄປເບິ່ງຖາມຊ່າງເພິ່ນນຳກັນ. ໂອ້ ກົບສອງໂຕດັງແອດແອດຢູ່ເນາະ. ໂອ້ ທາງນັ້ນກໍຄວັນກົມໆ ຢູ່ ຈູດຫຍັງເດ້ນີ້ ບໍ່? ເອີຍເນາະ ເລົາແປ້ນກ່ອນມື້ນີ້ ເລົາແປ້ນນະ. ອໍ ຊິປູແປ້ນກ່ອນບໍ່? ເອີ ປູແປ້ນກ່ອນ. ພໍຢູ່ບໍ່ແປ້ນ? ພໍຢູ່ຕິ ປຶດບໍ່? ພໍບໍ່? ບໍ່ພໍກໍໜ້ອຍໜຶ່ງ. ອັນນີ້ເຮົາຕັດ ອັນນີ້ນະ 2 ແມັດເນາະ. ຕັດໂຕນັ້ນໄດ້ 4 ແມັດ ເຫຼືອໂຕ ໂຕນີ້ເຫຼືອ 2 ຕໍ່ໄດ້ເຖິງບໍ່? ເຖິງ ເຖິງພໍດີ. ອໍ ເຕີມແລ້ວບໍ່ ພະລັງນະ? ເຕີມແລ້ວນະ ເຕີມແລ້ວ ເຕີມອີກນະ ເຕີມອີກ. ເອົາ ຂອບໃຈ. ເຕີມແລ້ວນະ ມັນຈັ່ງບໍ່ໄດ້ຫຼັບບໍ່ໄດ້ນອນເນາະ. ບໍ່ໄດ້ນອນເວັນເລີຍມື້ນີ້ ເຕີມຫຼາຍ. ນອນໄດ້ຢູ່ດອກ ເຕີມຫຼາຍກໍເປັນອີກດອກເນາະ. ໄມ້ຫຍັງນີ້ ແປ້ນນະບໍ່? ເອີ ຊິແມ່ນໄມ້ຫວ້າ ໄມ້ບາບໍ່? ບໍ່ແຂງຕິໄມ້ບາ? ບໍ່ແຂງ ຕອນຍັງດິບ ແຕ່ມັນຕາຍແລ້ວແຂງໄດ້ໄມ້. ເອີ ຕອກປູນີ້ຄົດແລ້ວເນາະ. ເອີ. ຈະໄມ້ບາບໍ່ໄດ້ເນາະ. ໂອ້ ເຫັນເພິ່ນໄປສົ່ງຢູ່ ຈັກແມ່ນເຈົ້າໃດເຊົ້ານີ້. ເອົາ ເຕີມໂລດນະ. ເຕີມໂລດພະລັງນະ. ແລ້ວບໍ່ມື້ນີ້ແປ້ນນີ້? ຮະ? ແລ້ວ ຄັນກົບຢ່າງດຽວ. ແຕ່ວ່າຊິປູໄປນຳບໍ່? ອໍ ເລີ່ມປູໄປນຳ. ອັນນີ້ລະ ກົບສອງຄົນເນາະ ແອດແອດ. ມັນລົມ ມີແດດ ພໍດີອຸ່ນເນາະ ບໍ່ຕ້ອງເຮັດຫ້າງແບບວ່າຮົ່ມ ສະບາຍ. ຄັນຊັ້ນເຮັດຫ້າງຮົ່ມຄືແຕ່ເກົ່າ ມັນບໍ່ມີລົມ ຮ້ອນນະ. ຍາມນີ້ສະບາຍຢູ່. ເຮົາແຂ່ງນຳ. ກະຕັດຕົວນີ້ ຕົວນີ້ ປຶບ ເອົາ ໂຄ້ງນີ້ ໂຄ້ງເທິງຂຶ້ນນຳຫຼັງໄດ້ເນາະ ໂຕໂຄ້ງເທິງ ເອີ ນັ້ນນຳຫຼັງບໍ່? ອັນໃດ? ໂຄ້ງຫຼັງຄາ. ເອີ ແມ່ນລະ. ປູແປ້ນແລ້ວກ່ອນ. ປູແປ້ນແລ້ວ ເລີຍຢາກໃສ່ເສັ້ນກ່ອນນີ້ ໃຫ້ມັນຄ້ຳ ໃຫ້ມັນແຂງນະ. ອໍ ໃສ່ເສັ້ນແລ້ວຈຶ່ງເຮັດຫຼັງຄາ ໃຫ້ມັນ ອັນ ຍຶດກັນເນາະ. ເອີ ໃຫ້ມັນຄ້ຳຕົວເທິງ ມັນຈັ່ງບໍ່ໂຍກເຢກຕິ. ແມ່ນລະ. ອໍ ມັນບໍ່ຄືອັນນ່າ ເສົາໂຕນັ້ນເນາະ. ຕາງດຽວ ຕູ້ດຽວ. ດຽວມັນອ່ອນ. ໂດຍ ບໍ່ ຈັ່ງວ່າຍັງຄ້ຳຢູ່ ຍັງບໍ່ໄດ້ເອົາຈ້າຍອອກ. ຄັກໆໆ ປູແປ້ນແລ້ວກໍໃສ່ເສັ້ນກ່ອນເນາະ ເຫຼົາໄມ້ໄປນຳ. ເອີ ເອີຍ ຕີນຊ່າງຄົນໃດນະ? ຕີນຊ່າງໃດ? ໃຜ? ຊ່າງໃດ? ຊ່າງປືດບໍ່? ເວົ້າດີ ລາວໄປຢຽບມື້ໃດນະ? ເອົາ ມື້ອັນ ເອົາໄມ້ນີ້ຂຶ້ນ ມື້ເອົາໄມ້ນີ້ຂຶ້ນນີ້ ເຂົາຫາມຫຼັກລ້ານອ້ອມມາພຸ້ນເລີຍ. ເອີ ເຂົາບໍ່ຢາກຍ້າຍ ເຂົາບໍ່ຢາກມ້າງຫຼັກລ້ານ ເຂົາຫາມອ້ອມ ຫາມອັນນີ້ອ້ອມພຸ້ນ. ເອີ ຢ່ວງຂ້າມຫວຽດນາມ. ເອີ ເພິ່ນວ່າຮອຍຜີກົງກອຍ. ເອີ ເອີ ນີ້ ຮອຍເພິ່ນນີ້ນະ. ເອີ ສະຫຼຸບ ຮະ? ຜີຢຽບຜັກນີ້ແຫຼະ. ເອີ ຜີເລີຍນີ້. ເອີ ຫາມທັງລ້ານໄປສອງຄົນ ລົງແຄມລົງ ຂ້າມບໍ່ໄດ້ກໍໄປເລີຍແຫຼະ. ເອີ ໜັກເນາະ. ເອີ ໂອ້ ບໍ່ ປະກ້ວຍ. ໂອ້ ຄິດວ່າຍ່າງຊື່ໆນະ ອັນຢຽບນະບໍ່ແມ່ນ. ເອີ ຫາມທັງລ້ານ ຫາມທັງລ້ານພຸ້ນ ອ້ອມພຸ້ນ. ຫາມອ້ອມຍ່າງ ຫາມກັບໃຜນະ? ແຄມ. ເອີ ສອງຄົນ. ເອີໆ ລາວວ່າຮອຍຜີກົງກອຍເວາະ. ເອີ ໂອ້ຍ ຕີນຍັງຄືໃຫຍ່ແທ້ລະວະ. ເອີ ກ້ອຍເບີ 11 ພຸ້ນແຫຼະ. ເອີ ອີກຢ່າງລະວ່າມີຮອຍ ມີເຈັດຮອຍລະວະ. ເອີ ມີເຈັດຮອຍພ້ອມ ມີເຈັດຮອຍພ້ອມ. ຮອຍຜີ ຈັ່ງໃດກໍຜີ ຜີເປດມາຕົວນີ້ວະ. ເອີ ເອີ ຂອງແທ້ ຜີຂອງແທ້ແລ້ວນີ້. ເອີຍເນາະ ລາວໂຫຼດ ອັນວ່ານອນຢ້ານຢູ່. ລາວວ່າມີຄົນມາເຄາະເດ້ ຕື່ນເຊົ້າມາເຫັນຮອຍຕີນເນາະ. ໂອ້ຍເນາະ ມາຫາມນາງລ້ານມານີ້ນີ້ ອ້ອມມາພີ້ເນາະ. ໂອ້ ໄໝ້ໝົດແລ້ວບາດນີ້. ໂອ້ ຄັກໆໆ ຈູດໄໝ້ໝົດແລ້ວກັນ ອັນນັ້ນນະບາດນີ້. ປູກໝາກອຶໝາກແຕງໃສ່ນີ້ ໂອ້ຍ ແຕ່ວ່າເສຍດາຍບໍ່ມີນ້ຳເນາະ. ໂອ້ ຄວັນ ກວດໃສ່ເລື້ອຍໆ ໄໝ້ເດ້ນີ້. ເອົ້າ ເຕີມ ເຕີມແລ້ວບໍ່? ຍັງບໍ່ໄດ້ເຕີມບໍ່? ຍັງ. ເອົາ ເຕີມ ເຕີມເນາະ. ເຕີມນຳກັນພີ່ນ້ອງເອີຍ. ບ່າວບຸນກໍເຕີມແລ້ວກີ້ນີ້. ໄໝ້ຄັກແລ້ວບາດນີ້. ໝົດເລີຍໝູ. ຮະ? ໂອ້ຍ ມັນລວບ. ໄຟລວບ ມັນອັນວ່າ ມຸ້ງມັນເປັນຜ້ານີ້ຢູ່ແລ້ວ ໄຟລວບມັນກໍໄໝ້ແລ້ວ. ເອີ ຜັກລາວເນາະ. ເອີ ຜັກກໍຊິຫ່ຽວພ້ອມແລ້ວນີ້. ເອົາ ຖືວ່າໄໝ້ແລ້ວບາດນີ້ ມັນຕິດອີ່ຫຍັງຮຽບຮ້ອຍແລ້ວ. ເຮົາຄຸມໃສ່ເລື້ອຍໆເນາະ. ຈູດໄໝ້ແລ້ວບາດນີ້ ຕັດຕົ້ນໄມ້ຕົ້ນຕອກອອກມາແປນເບິດແທນ ແລ້ວເຮົາກໍຈູດເນາະ. ຖືວ່າໄໝ້ຮຽບຮ້ອຍ ແຕ່ວ່າທ່ອນກ້ວຍນະບໍ່ໄໝ້ດອກ ທ່ອນກ້ວຍ. ຄວັນ ໂອ້ໂຫ ໂອ້ໂຫ ໂອ້ຍ ມັນເປັນຜ້າໄໝ້ເດ້ ມັນຢາດໃສ່ຕີນ. ເອົາ ເອົາ ໂອ້ຍ ໂອ້ຍ ສະຫຼຸບແລ້ວ ອັນນີ້ນະບາດນີ້ ຊ່າງຢຽບ ຊ່າງເດ້. ເອີ ບໍ່ແມ່ນຜີເປດ ຊ່າງປືດນັ້ນ. ເອົາ ມື້ນັ້ນ ມື້ອັນຫາມເຈົ້າບໍ່ໄດ້ຢູ່ໄວ້ຊະ? ເອົ້າ ເຮົາກໍເຫັນແລ້ວເດ້ ເຮົາຮູດຜັກ. ບໍ່ ເຮົາບໍ່ເຫັນຮອຍນະ. ບໍ່ ເອີ ລາວຫາມນາງລ້ານໂຄ້ງປານນີ້ເນາະ. ເອີ ຫາມໂຄ້ງກັບພີ້ ມື້ນັ້ນນະ ຫາມໂຄ້ງປານນັ້ນ. ເພິ່ນຖາມແລ້ວ ເພິ່ນຢຽບໄປນີ້ພີ່ນ້ອງ ເພິ່ນພາໄປນີ້ເດ້. ບັດນີ້ເພິ່ນບໍ່ເຫັນ. ເອີ ເຂົາມາ ເຂົາຫ້າມລັກລານນັ້ນບໍ່? ຖາມອັນນັ້ນແລ້ວ ຄິດວ່າລາມລາວໄປຂີ່. ເຮີ້ຍ. ອໍ ບໍ່ເປັນຫຍັງ. ເອີ ສ້າງຕົວເອງບໍ່ເປັນຫຍັງ. ເອີ ບໍ່ ລາວຫາມມານີ້ເດ້. ໂດຍ ເພິ່ນຫາມ ບໍ່ເປັນຫຍັງ ຫາມອ້ອມໄປພີ້ເດ້. ຄັນຄົນອື່ນນະ ໂອ້ຍ. ເອີ ຄົນອື່ນຊິແມ່ນຕັ້ງໃຈຊິຢຽບແຫຼະ. ເອີ ອັນນີ້ແມ່ນຊ່າງ ບໍ່ເປັນຫຍັງດອກ. ລາວຫາມໄປນີ້ ໂດຍ ຫາມອ້ອມໄປພຸ້ນເດ້. ໂດຍ ມັນບໍ່ມີທາງໄປເດ້. ໂດຍ ເພິ່ນບໍ່ໄດ້ມ້າງເດ້ ເພິ່ນ ເອົາມາມ້າງມັນເພື່ອປະກອບໃໝ່ຫັ້ນນະ ເພິ່ນກໍເລີຍຫາມໂຄ້ງໄປບາດນີ້. ເອີ ອັນນີ້ມັນ ອັນນີ້ມັນບໍ່ມີຫົວບໍ່ນີ້? ມັນເປັນຫຼັກແດນເດ້. ຮະ? ມັນຫຼັກແດນ. ບໍ່ມີຫົວຢູ່ບໍ່? ມີແຫຼະ ໃຫຍ່. ມັນຕົ້ນກິນບໍ່? ໂດຍ ຂຸດມຸກແລ້ວເປັນຫຍັງ? ມັນສີຂາວຕົວນີ້ ກິນ ມັນກິນຫຼາຍມັນກໍວິນຫົວເດ້. ບໍ່ແຊບບໍ່? ບໍ່ຄືໂຕແຫຼ້ບໍ່? ແມ່ນ. ອໍ ແມ່ນສີຂາວ ສີແດງຫັ້ນບໍ່ແມ່ນ ແມ່ນສີຂາວ. ເອີ ຢ້ານວ່າມັນອັນນັ້ນ ເຮົາໝົກກິນນະ. ບໍ່ແມ່ນ ບໍ່ແມ່ນເນາະ. ແຕ່ວ່າກິນກໍໄດ້ຢູ່ ກິນຫຼາຍມັນວິນຫົວ. ເອີ ເນາະ ຄວັນກະລຸກກຸກກົວບາດນີ້ພີ່ນ້ອງເອີຍ. ໂອ້ ໄປເອົາຟືນມາອີກລອບສອງບໍ່? ໂດຍ. ໂອ້ ເຕັມເບິດ ສະບາຍຈີ່ໜັງ. ເອີ ແລະມື້ແລງພຸ້ນແຫຼະ ຈັ່ງຫາຈີ່ຫາຫຍັງກໍໄດ້ເນາະ. ໂດຍ. ເອົາຟືນມາເພີ່ມອີກພີ່ນ້ອງເອີຍ. ຟືນນີ້ຈຸໃໝ່ຄັກເດ້ນີ້. ເອີຍເນາະ ສະບາຍດີ. ເອີ ກິນເຂົ້າບໍ່? ກິນເຂົ້າບໍ່? ເອີ ກິນເຂົ້າກັບຫຍັງເອີຍ? ຮະ? ກິນຂະໜົມກັບເຂົ້າ. ໂອ້ຍ ແຊບເດ້ຫາ ຂະໜົມກ້ວຍ ກິນກັບເຂົ້າເນາະ. ໂອ້ຍ ເອົາ ເອົາ ເອີ ສຽງກົບອັນນ່າ ເລົາໄມ້ດັງບໍ່ດັງ ຍັງຫູຍັງອື້ຢູ່. ໂດຍ. ແລະເພິ່ນຊິປູແປ້ນກ່ອນ. ໂດຍ. ປູແປ້ນກ່ອນ ແລ້ວຈັ່ງຊິໄດ້ຢາຍເສັ້ນ ເພື່ອໃຫ້ມັນອັນນັ້ນເດ້ ເພື່ອໃຫ້ມັນແໜ້ນ. ຈັ່ງຊັ້ນມັນຢາກໂຍກແລ້ວວ່າ ຂຶ້ນຫຼັງຄາແລ້ວມັນຊິໂຍກ. ເພິ່ນຢາຍເສັ້ນແລ້ວເພິ່ນມີຕົວຍຶດຫັ້ນນະ. ໂດຍ. ມັນກໍຊິບໍ່ໂຍກ. ມັນກໍເລີຍຊິປູແປ້ນກ່ອນເນາະ. ແຕ່ວ່າເລົາໄປນຳ ຊ່ວງຈັກໜ່ອຍພຸ້ນແຫຼະ ເພິ່ນຈັ່ງຊິໄດ້ປູບຸມື້ນີ້ ຫຼືວ່າຊິເລົາແປ້ນຢ່າງດຽວບໍ່ບຸເນາະ. ໂດຍ. ເລົາເປັນບໍ່? ເຮົາເລົາແລ້ວຄື ແຕ່ເຊົ້ານີ້ ເປັນຈັ່ງໃດ? ຫາກໍເລົາຄັ້ງແລກມັນກະ ຢ້ານໆ ນີ້. ຢ້ານບໍ່? ໂດຍ ບໍ່ເຄີຍ. ເອີ ບໍ່ຢ້ານດອກຈັກ ແຕ່ວ່າຢ້ານມັນກິນ. ຢ້ານມັນກິນຫຼາຍ. ແມ່ນ. ເອີ ເຮົາບໍ່ເຄີຍເດ້. ເອີ ຫາກໍເຮັດຄັ້ງແລກແລ້ວ. ເວລາອັນໝ່ອງໃດມັນອັນນັ້ນ ເຮົາກໍໝູນນັ້ນລົງເດ້. ໂດຍ. ໃຫ້ມັນກິນຫຼາຍນະ ໂຕອັນຈຸກໆ ດຳໆ ມັນເດ້. ໂດຍ. ໃຫ້ມັນກິນໜ້ອຍ ເຮົາກໍໝູນຂຶ້ນ. ໂດຍ. ເອີ ມັນກໍມີອັນນັ້ນມັນຄືກັນເນາະ. ເອີ ເປັນອັນນ່າໄມ້ບາກເນາະ. ໂອ້ ຄວັນ ຄວັນ ພີ່ນ້ອງເອີຍເນາະ. ຄວັນໄຟແລ້ວ ຄວັນໄຟມານີ້ຊ້ຳບາດນີ້ ໃຫ້ກວ່າຈູດໄຮ່ເດືອນ 4 ເດືອນ 5 ເນາະ. ໂດຍ. ເດືອນ 3 ເດືອນ 2 ນີ້ກໍເລີ່ມຈູດໄຮ່ແລ້ວເນາະ. ເດືອນ ແມ່ນ. ເດືອນ 2 ເດືອນ 1 ເຂົາຖາງ. ເອີ ເລີ່ມແລ້ວພີ່ນ້ອງ. ເດືອນ 2 ນີ້ ເດືອນ 2 ກໍຍັງຖາງ ເດືອນ 3 ກໍຈູດ. ເອີ ເດືອນ 3 ເດືອນ 4 ເລີ່ມແລ້ວເນາະ. ໂດຍ. ເລີ່ມຖາງໄຮ່ຖາງຫຍັງແລ້ວ. ເອີ ບັດນີ້ເຮັດໄຮ່ເຮັດສວນ ຖ້າມີໝ່ອງເຮັດນີ້ ຊິເຮັດແຍກກັນບໍ່ບັດນີ້ ກັບພໍ່ກັບແມ່? ເຮັດແຍກແລ້ວ. ແຍກບໍ່? ໂດຍ. ອໍ ຄືເຮົາປູກເຂົ້າປູກຫຍັງ ເຮົາຕ້ອງເຮັດແຍກກັນບັດນີ້ເນາະ. ມັນເປັນຄົວຕ່າງຫາກແລ້ວເນາະ. ໂດຍ. ຖ້າກິນຊ່ຳນີ້ນະ ພໍກິນຢູ່ດອກ ບໍ່ຫຼາຍຄົນນະເນາະ. ໂດຍ. ຖ້າເຮົາຢູ່ຫຼາຍຄົນນີ້ມັນບໍ່ພໍກິນ. ຢູ່ສອງສາມຄົນຊີ້ນະ. ສອງຄົນຊະ ຜູ້ນ້ອຍນີ້ກໍຊິກິນພໍປານໃດເນາະ. ເອີ ເອີ ອັນນັ້ນ ອັນວ່າກ້ອນບລັອກໄວ້ເຮັດອັນຄັນໄດເດ້ເນາະ. ໂດຍ. ບັດອີຫ້າງລາວນີ້ກໍປາດໂທ້ ພີ່ນ້ອງເນາະ. ແມ່ນ. ໄປແກ່ຟືນມາ ຄືວ່າໂສ້ງໂສ້ງເສ້ງ ລຸ້ນບຸກເບີກນະ ຢູ່ພີ້ນະ. ທຸກຄັນເນາະ ຕ້ອງມີສີ່ໂຊກເນາະ. ໂດຍ. ລົດໄຟກະ ຖ້າບໍ່ມີສີ່ໂຊກນີ້ບໍ່ໄດ້ເນາະ. ແບບຢາກແກ່ຫຼາຍກໍຕ້ອງໃຊ້ສີ່ໂຊກແຫຼະ. ແກ່ປະມານ 100 ປາຍນີ້ ໜຶ່ງໂຊກກໍໄດ້ ສອງໂຊກກໍໄດ້. ໂດຍ. ແກ່ 400 300 ສອງໂຊກ. ເສີມເນາະ. ໂດຍ. ຂ້າງລະສອງເດ້ ສີ່ ພີ່ນ້ອງ ສີ່ໂຊກ. ໃສ່ລົດຈັກບັນທຸກເອົາເນາະ. ເອົາ ມື້ນີ້ກະບໍ່ໄດ້ມີແບບວ່າຊ່ອຍຊ່າງເພິ່ນຈັບເນາະ. ໂດຍ. ພຸ້ນແຫຼະ ຖ້າເພິ່ນປູແປ້ນອີ່ຫຍັງພຸ້ນແຫຼະ ຈັ່ງຊ່ອຍເພິ່ນ ພີ່ນ້ອງເອີຍເນາະ ຊ່ອຍເພິ່ນ. ມື້ນີ້ລາວເຮັດກົບໄມ້ແປ້ນ ເຮົາຊ່ອຍບໍ່ໄດ້. ເຮັດບໍ່ເປັນໂຕນີ້ເນາະ. ໂດຍ. ໂຕນີ້ເຮັດບໍ່ເປັນ ພີ່ນ້ອງເອີຍເນາະ ກໍບໍ່ໄດ້ໂຕນີ້. ອັນໃດເຮົາເຮັດໄດ້ເຮົາກໍຊ່ອຍເນາະ. ໂດຍ. ເພາະວ່າເຮົາກໍບໍ່ໄດ້ຊ່ອຍຂອງຄົນອື່ນເນາະ. ໂດຍ. ຊ່ອຍຂອງເຮົາເອງຫັ້ນນະ ພີ່ນ້ອງເອີຍ. ເຮົາກໍເຮັດໄປເລື້ອຍໆ. ນີ້ແຫຼະ ເພິ່ນເລົາໄມ້ກ່ອນມື້ນີ້ເນາະ ກົບໄມ້ກ່ອນ. ແອດເລີຍ ໄໝ້ເບິດແລ້ວ ຂາດເບິດມຸງເຈົ້າເນາະ. ໂດຍ. ໄກ່ຊິບໍ່ເຂົ້າບໍ່ບັດນີ້? ໄກ່ມັນມາຢູ່ບໍ່? ໄກ່ ໄກ່ ບໍ່ມີບໍ່? ໂດຍ. ລງຫ້າງແລ້ວ. ຮະ? ເຮົາໄປເອົາຟືນລາວບໍ່ເບິ່ງ. ບໍ່? ບໍ່? ມັນລຸກແຮງບໍ່? ໂດຍ ລຸກແຮງ. ມັນລວບເດ້. ມັນເປັນອັນນ່າມົ້ງ ເປັນອັນນັ້ນນີ້ແຫຼະ ອ່ອນ ຢ່າງອ່ອນນີ້ລວບ ໄຟລວບເນາະ. ນີ້ແຫຼະ ເອົາຟືນມາໄວ້ຈີ່ລັງຈີ່ໜູ. ລັງນີ້ຊິມີຈີ່ຢູ່ ແຕ່ໜູນະບໍ່ມີຈີ່. ໂດຍ. ເນາະ ມັນບໍ່ໄດ້ລົງໄປທາງນັ້ນນະ ບໍ່ໄດ້ລົງໄປທາງອັນວ່າແຖວເພິ່ນຂາຍ ຖ້າລົງໄປພຸ້ນນັ້ນມີຢູ່. ໂດຍ. ໜູນະເນາະ. ລົງໄປຫາເບິ່ງກ່ອນ ທາງ ຄຳວ່າຢາກໄດ້ອັນນັ້ນ ໄດ້ໂຕເປັນໆນີ້ກິນແຊບເນາະ. ໂດຍ. ໂຕມັນບໍ່ທັນຕາຍ ຖ້າໂຕມັນຕາຍແລ້ວມັນບໍ່ຢາກແຊບເດ້ ມັນຢາກເນົ່າເດ້. ໂດຍ. ມັນກໍຢາກເປື່ອຍເນາະ. ອີເຫັນເນາະ ແຖວນີ້ໄດ້ບໍ່? ເຄີຍໄດ້ບໍ່ອີເຫັນ? ເຫັນ. ໄດ້. ແຕ່ກໍຫາຍາກແດ່. ຍາກບໍ່? ໄດ້ເຫັນມັນປະມານ 1 ໂມງ 2 ໂມງ ເຫັນຫອມນັ້ນບໍ່? ເຫັນຫຍັງຄືກັນນະ ແບບເຫັນມັນມີຫຼາຍຊະນິດເດ້ເຫັນນີ້. ເຫັນໂຕລາຍໆຫັ້ນ ແລ້ວກໍເຫັນ ເຫັນເຂົາຂາຍແພງ ເຫັນຫອມ. ມັນຢູ່ສູງເລີຍ ເນາະ. ເຫັນມັນຄືໝາເນາະ. ໂດຍ. ມັນຄືໝາເລີຍເຫັນນະ. ໂດຍ. ຫອມນະ ໂລເທົ່າໃດ? ໂລລະລ້ານ. ໂລລະລ້ານ. ແຕ່ວ່າເຫັນທາງອັນຢູ່ທາງພຸ້ນ ເຂົາຂາຍຕາມທາງ ຍັງບໍ່ໄດ້ຕາຍນະ ຈັກເພິ່ນເອົາແນວໃດ. ຢ້ານ ຢ້ານຖືກກັບ. ເຮັດແຫ້ວໃຊ່ເນາະ. ບໍ່ ເຮັດກັບ ກັບຜູ້ທີ່ກັບແບບເຂົາໃສ່ໃນດິນ. ອໍ ກັບເຂົາຊື້ໃນວຽດ. ມັນຖືກຕີນມັນຊີ້ບໍ່? ແມ່ນ. ອໍ ກັບອັນວ່າອັນໃສ່ໃນດິນ ອັນວ່າອັນເປັນໜາມມັນເນາະ. ແມ່ນ ເປັນໜາມ. ກັບນັ້ນແຫຼະມັນບໍ່ຕາຍ. ເອີໆ ເຈັບເດ້ໂຕນັ້ນນະ ຄຳຫາງພາດມານີ້ ປໍ ມັນແຂງເນາະ. ກັບແບບວ່າຄ້າຍໆກັບດັກໄອ້ທະຫານຢຽບຫຍັງ ກຶບເຂົ້າໄປ ໂອ້ ແຂງຈົນຊິຂາດ. ໄປເບິ່ງ ມາເບິ່ງພີ້ກ່ອນພີ່ນ້ອງເອີຍ. ໄປ ເຈົ້າເນາະ ມາເບິ່ງຊ່າງເພິ່ນຕັດໄມ້ຕັດຕອກ. ໂດຍ ສຸມເລື້ອຍໆ ສຸມເລື້ອຍໆ. ແລ້ວເອົາໝາກອີຫຍັງມາປູກ ເພື່ອໝາກແຕງ. ຕັດກ່ອນແດ່ເນາະ. ຕັດກ່ອນ ເບິດເລີຍ. ເອົາໃຫ້ແລ້ວເລີຍບໍ່ ປຸອັນມື້ນີ້ ແປ້ນນີ້? ຊິກົບໃຫ້ມັນແລ້ວ ມັນຈັ່ງໄດ້ເຮັດບາດດຽວເນາະ. ກົບໄມ້ແລ້ວ. ມັນປຽກແດ່ເນາະ ແປ້ນໄມ້ເນາະ. ມັນເປັນແປ້ນຫາກະພາ. ຜີກອງກອຍເນາະ. ບໍ່ໄດ້ໃສ່ເກີບມື້ນັ້ນເນາະ. ໃສ່ ຮະ ຄືໃຫຍ່ເດ້ຊະ ມັນເປີນບໍ່? ມັນຈົມລົງໄປມັນກໍເບີ. ແລ້ວເຮົາແທກເບິ່ງຈັ່ງໃດກໍບໍ່ແມ່ນນະນີ້ ຈັ່ງໃດກໍຮອຍຜີ. ໂອ້ ມັນຄືຊຸ່ມແຮງແທ້ ຊຸ່ມໝອກບໍ່? ໄມ້ຍັງດິບຢູ່ເລີຍ. ໄມ້ຫາກະຜ່າແລ້ວເນາະ. ມັນແຫ້ງບໍ່ທັນດອກ ມີໂຕນັ້ນແຫຼະແຫ້ງເນາະ. ໂອ້ ແຫ້ງຢູ່ໂຕນີ້ ຊິເລົາງ່າຍຢູ່ ມັນປຽກນີ້ ມັນແຄ້ນເດ້ ບໍ່ຢາກງ່າຍປານໃດ. ຕົວນີ້ 4 ແມັດ 5 ເຊັນ. ຍັງເສດຢູ່ນະໄມ້. ເສດຢູ່ບໍ່? ເສດ. ຈົວະເນາະ ຕົວນີ້ ຄັນໄດ້ເລົາ ບໍ່ໄດ້ກໍເລົາຫຼັງນີ້ ເລົາໄມ້ ເຈືອງເລົາ ລອງເບິ່ງແລ້ວ ລາວຢ້ານມັນກິນຫຼາຍລາວວ່າ ໄມ້ແລ້ວ. ອັນນີ້ເວລາເຮົາຕໍ່ ເຮົາຕໍ່ແນວໃດ? ຕໍ່ສະຫຼັບກັນບໍ່ກັບຕົວຍາວ? ແມ່ນ ແຜ່ນເຕັມແຜ່ນໜຶ່ງ ແຜ່ນຕໍ່ແຜ່ນໜຶ່ງ. ແຜ່ນເຕັມ ເຕັມຢູ່ແລ້ວ 4 ແມັດນະ. ຕໍ່ກາງ. ຕໍ່ແບບສະຫຼັບກັນເນາະ. ເພາະໄມ້ມັນຍາວແລ້ວ ຕັດພໍດີ ໄມ້ສອງແຜ່ນ ເຮົາຊິປູໄດ້ສາມແຜ່ນ. ໂດຍ. ຖ້າວ່າເອົາຕົວຕໍ່ ຕົວຕໍ່ ຕົວຕໍ່ໃສ່ແບບອັນໜ້າດຽວເລີຍນີ້ຊິບໍ່ງາມເນາະ ແຕ່ວ່າເຮົາຕ້ອງສະຫຼັບກັນເນາະ. ແມ່ນ ຕໍ່ແນ່ເຕັມແນ່ ຕໍ່ແນ່ເຕັມແນ່. ຕໍ່ແນ່ເຕັມແນ່ນະ ເພາະວ່າມັນ ຖ້າວ່າຕໍ່ໄປໃນລາຍດຽວນະ ມັນບໍ່ງາມນະ ຕ້ອງສະຫຼັບກັນ. ຕໍ່ຕົວໜຶ່ງເຕັມຕົວໜຶ່ງອັນນັ້ນ ພີ່ນ້ອງເອີຍ. ໂອ້ ຄວັນຂິວແທບບາດເຈືອງເອີຍເນາະ. ໂອ້ ສຸດຍອດ ສຸດຍອດ. ໂອ້ ຂິວແຮງເນາະ. ໄປໆ ຊະພີ່ນ້ອງເອີຍ ມີແຕ່ລ່ຳລາເລີຍເດີ ຄລິບນີ້ກັນເນາະ. ມາເບິ່ງທາງຊ່າງເພິ່ນປຸບເລົາໄມ້ກ່ອນມື້ນີ້ ມີແຕ່ວ່າແລ້ວຈັ່ງເອົາຂຶ້ນບາດດຽວເນາະ ຂຶ້ນບາດດຽວເລີຍ. ໄປໆ ຊະພີ່ນ້ອງເນາະ ພົບເຈີກັນໃໝ່ ຫິວເນາະ ເຈີກັນໃໝ່ເດີພີ່ນ້ອງເນາະ. ໂອ້ ມັນເປັນເສດຜ້າເພິ່ນມາຖິ້ມຢູ່ນີ້ເນາະ ພໍຈັ່ງວ່າຂິວ ມັນຖົມໄວ້ນີ້ຕັ້ງແຕ່ເຫິງແລ້ວ ຕ້ອງຈູດບາດນີ້ ພໍດີເລີຍ ໃໝ່ເລີຍເນາະ. ເອົາໄປເອົາມາໃໝ່ບໍ່ນີ້ນະ? ອາບນ້ຳບໍ່? ລ້າງໜ້າ ໄປຊະພີ່ນ້ອງ ຈັ່ງໃດກໍລ່ຳລາເດີ ຂອບຄຸນ ຂອບຄຸນພີ່ນ້ອງ FC ທີ່ເຂົ້າມາຕິດຕາມ ແລະ ຮັບຊົມເນາະ. ເອົ້າ ຮອຍນີ້ໄຂຂໍ້ສົງໄສແລ້ວ ບໍ່ແມ່ນຮອຍຜີເປດເນາະ ຮອຍຊ່າງຫາມນັ່ງຮ້ານ ແລ້ວກະ ແຕ່ວ່າຕົວເຄາະນີ້ອາດຈະແມ່ນຢູ່ເນາະ ຄົນ ແຕ່ວ່າຕົວນີ້ນັ້ນບໍ່ແມ່ນຮອຍຜີເປດ ຮອຍຊ່າງ. ໄປແລ້ວພີ່ນ້ອງເນາະ ສະບາຍດີເດີເນາະ ບາຍບາຍ.